ພື່ອເປັນການຈາລຶກບຸນຄຸນຄຸນງາມຄວາມດີ ແລະ ຮຽນຮູ້ເອົາຜົນງານດ້ານດີຂອງກຳລັງປ້ອງກັນຊາດ ໃນພາລະກິດຕໍ່ສູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ, ທັງເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນປະຕິວັດລາວຄົບຮອບ 77 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ເປັນຂະບວນຟົດຟື້ນຕໍ່ເນື່ອງ ແລະ ກວ້າງຂວາງ. ດັ່ງນັ້ນ, ວັນທີ 6 ກຸມພາ 2026 ຄະນະບໍລິຫານງານຊາວໜຸ່ມ ກົມໃຫຍ່ການເມືອງ ປ້ອງກັນຄວາມສະຫງົບ ເຊິ່ງນຳໂດຍທ່ານ ພັນຕີ ສົມພອນ ວັນນາ ຕາງໜ້າຄະນະບໍລິຫານງານຊາວໜຸ່ມ ກົມໃຫຍ່ການເມືອງ ປ້ອງກັນຄວາມສະຫງົບ ພ້ອມດ້ວຍບັນດາຄະນະໜ່ວຍຊາວໜຸ່ມຮາກຖານ, ສະມາຊິກຊາວໜຸ່ມ, ນາຍ ແລະ ພົນຕຳຫຼວດອ້ອມຂ້າງກົມໃຫຍ່ການເມືອງ ປ້ອງກັນຄວາມສະຫງົບ ໄດ້ເຂົ້າທ່ຽວຊົມຫໍພິພິທະພັນປະຫວັດສາດກອງທັບປະຊາຊົນປະຕິວັດລາວ. ໂອກາດນີ້ ທ່ານ ພັນຕີ ສົມພອນ ວັນນາ ໄດ້ສະແດງຄວາມຮູ້ສຶກດີໃຈ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ນຳພາສະມາຊິກຊາວໜຸ່ມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ ເຂົ້າທ່ຽວຊົມຫໍພິພິທະພັນປະຫວັດສາດກອງທັບປະຊາຊົນປະຕິວັດລາວໃນຄັ້ງນີ້, ເຊິ່ງໄດ້ຮັບຟັງການບັນຍາຍກ່ຽວກັບເຫດການຕ່າງໆໃນປະຫວັດສາດ, ທ່ຽວຊົມການວາງສະແດງຮູບພາບ ແລະ ວັດຖຸພັນຕ່າງໆ, ຊົມການສາຍຮູບເງົາບັ້ນຮົບຕ່າງໆ ທີ່ເປັນມູນເຊື້ອຂອງກອງທັບ ເພື່ອເຮັດໃຫ້ພະນັກງານ, ສະມາຊິກຊາວໜຸ່ມ, ນາຍ ແລະ ພົນຕຳຫຼວດ ໄດ້ຮຽນຮູ້ເຂົ້າໃຈແຈ້ງເຖິງມູນເຊື້ອການເຄື່ອນໄຫວຂອງບັນພະບຸລຸດລາວແຕ່ລະຍຸກແຕ່ລະສະໄໝຢ່າງເລິກເຊິ່ງ, ໂດຍສະເພາະແມ່ນຊີວິດການເຄື່ອນໄຫວປະຕິວັດຕ້ານການຮຸກຮານຢ່າງຕໍ່ເນື່ອງ ເພື່ອການຍືນຍົງຄົງຕົວໃນຖານະເປັນຊາດໜຶ່ງ, ເປັນລັດໜຶ່ງ. ການອຸທິດແຮງກາຍ, ເລືອດເນື້ອ, ສະຕິປັນຍາຂອງບັນດາທ່ານຜູ້ນຳ ເຂົ້າໃນການຕໍ່ສູ້ເພື່ອປົດປ່ອຍຊາດ, ຍາດເອົາໄຊຊະນະມາສູ່ປວງຊົນລາວທັງຊາດ ແລະ ພ້ອມກັນຮ່ຳຮຽນເອົາແບບຢ່າງການດຳລົງຊີວິດ, ການເຄື່ອນໄຫວປະຕິວັດ, ຄຸນສົມບັດສິນທຳປະຕິວັດຂອງຜູ້ນຳໃນຮຸ່ນກ່ອນ ມາໝູນໃຊ້ເຂົ້າໃນການຝຶກຝົນຫຼໍ່ຫຼອມຕົນເອງ ໃຫ້ກາຍເປັນພະນັກງານສືບທອດທີ່ດີຂອງພັກລັດ ກໍຄືຂອງປະເທດຊາດ. ໃນນາມພະນັກງານຮຸ່ນສືບທອດ ຂໍຈາລຶກບຸນຄຸນ ແລະ ຄຸນງາມຄວາມດີ, ນ້ຳໃຈເສຍສະຫຼະຂອງນັກຮົບປະຕິວັດ. ໃນນາມພະນັກງານຮຸ່ນສືບທອດ ຂໍຈາລຶກບຸນຄຸນ ແລະ ຄຸນງາມຄວາມດີ, ນ້ຳໃຈເສຍສະຫຼະຂອງນັກຮົບປະຕິວັດຮຸ່ນກ່ອນໄວ້ຕະຫຼອດໄປ ແລະ ຈະໝູນໃຊ້ເຂົ້າໃນໜ້າທີ່ວຽກງານຕົວຈິງໃຫ້ມີຜົນສຳເລັດຕາມການຈັດຕັ້ງຂັ້ນເທິງມອບໝາຍໃຫ້. ຂ້າພະເຈົ້າ ພັນຕີ ສົມພອນ ວັນນາ ຕາງໜ້າຄະນະບໍລິຫານງານຊາວໜຸ່ມ ກົມໃຫຍ່ການເມືອງປ້ອງກັນຄວາມສະຫງົບ, ມື້ນີ້ຮູ້ສຶກເປັນກຽດ ແລະ ພາກພູມໃຈເປັນຢ່າງຍິ່ງ ທີ່ໄດ້ຈັດຕັ້ງນຳພາບັນດາສະມາຊິກຊາວໜຸ່ມ ທົ່ວກົມໃຫຍ່ການເມືອງປ້ອງກັນຄວາມສະຫງົບຂອງພວກເຮົາ ມາເຂົ້າຮ່ວມຊົມຫໍພິພິທະພັນກອງທັບປະຊາຊົນລາວ ເພື່ອຈາລຶກບຸນຄຸນ, ຄຸນງາມຄວາມດີ ແລະ ຮຽນຮູ້ເອົາຜົນງານດ້ານດີຂອງກຳລັງປ້ອງກັນຊາດ ໃນພາລະກິດຕໍ່ສູ້ປົກປັກຮັກສາ ແລະ ສ້າງສາພັດທະນາປະເທດຊາດ ແລະ ເພື່ອເປັນການສະເຫຼີມສະຫຼອງວັນສ້າງຕັ້ງກອງທັບປະຊາຊົນປະຕິວັດລາວຄົບຮອບ 77 ປີ ແລະ ວັນສຳຄັນຕ່າງໆຂອງພັກຂອງຊາດ ໃຫ້ເປັນຂະບວນຟົດຟື້ນຕໍ່ເນື່ອງ ແລະ ກວ້າງຂວາງ. ສະນັ້ນ, ຂ້າພະເຈົ້າກໍຂໍເຊີນຊວນບັນດາສະມາຊິກຊາວໜຸ່ມທົ່ວກຳລັງປ້ອງກັນຄວາມສະຫງົບຂອງພວກເຮົາ ໃຫ້ໄດ້ມາເຂົ້າຮ່ວມເຂົ້າຊົມຫໍພິພິທະພັນກອງທັບປະຊາຊົນປະຕິວັດລາວໃນຄັ້ງນີ້ ແລະ ອີກອັນໜຶ່ງກໍຈະໄດ້ນຳເອົາຄວາມຮູ້ໃນຫໍພິພິທະພັນດັ່ງກ່າວໄປຈັດຕັ້ງຜັນຂະຫຍາຍໃຫ້ແກ່ສະມາຊິກຊາວໜຸ່ມຂອງພວກເຮົາ.